ໂລກຮ້ອນຂຶ້ນ 4 ອົງສາເຊ, ສ່ຽງເຮັດໃຫ້ຊົນຊັ້ນກາງທຸກຍາກລົງ 40%. ຜົນກະທົບທາງເສດຖະກິດໃນທົ່ວໂລກອາດຮ້າຍແຮງກວ່າທີ່ຄິດ. ງານຄົ້ນຄວ້າໃໝ່ລ່າສຸດເປີດເຜີຍວ່າ ຜົນກະທົບຈາກອຸນຫະພູມທີ່ສູງຂຶ້ນອາດຮຸນແຮງກວ່າທີ່ເຄີຍປະເມີນໄວ້ກ່ອນໜ້າຫຼາຍ, ໂດຍສະເພາະຢ່າງຍິ່ງຕໍ່ກຸ່ມຊົນຊັ້ນກາງທີ່ເປັນກຳລັງຫຼັກຂອງເສດຖະກິດໃນໂລກ. ໄປຕິດຕາມລາຍລະອຽດໃນຂ່າວນີ້ນຳກັນ. ຜົນການສຶກສາທີ່ຕີພິມໃນວາລະສານ Environmental Research Letter ລະບຸວ່າ ຫາກອຸນຫະພູມໂລກເພີ່ມຂຶ້ນເຖິງ 4 ອົງສາເຊ ພາຍໃນປີ 2100 ຫຼື ທ້າຍສະຕະວັດນີ້ ຈະເຮັດໃຫ້ຊົນຊັ້ນກາງທົ່ວໂລກທຸກຍາກລົງເຖິງ 40%, ເຊິ່ງເປັນຕົວເລກທີ່ສູງກວ່າທີ່ເຄີຍປະເມີນໄວ້ກ່ອນໜ້າເກືອບສີ່ເທົ່າ. ເຖິງແມ່ນວ່າຫຼາຍປະເທດຈະມີເປົ້າໝາຍຄວບຄຸມອຸນຫະພູມບໍ່ໃຫ້ເກີນ 2 ອົງສາເຊ, ແຕ່ການຄາດການລ່າສຸດຊີ້ວ່າໂລກຮ້ອນຂຶ້ນອີກ 2.1 ອົງສາ, ເຖິງແມ່ນວ່າທຸກປະເທດຈະພະຍາຍາມເຮັດຕາມແຜນແລ້ວກໍຕາມ. ດຣ. ທິໂມທີ ນິວ ຜູ້ນຳການຄົ້ນຄວ້າ ກ່າວວ່າ ການຄົ້ນຄວ້າໃນອະດີດຈະປະເມີນຜົນກະທົບໃນບາງປະເທດ ເຊັ່ນ ຖ້າມີໄພແຫ້ງແລ້ງໃນອາເມລິກາໃຕ້, ປະເທດນັ້ນກໍຍັງສາມາດເພິ່ງພາການນຳເຂົ້າອາຫານຈາກປະເທດອື່ນໄດ້. ແຕ່ໃນອະນາຄົດ, ຖ້າຫຼາຍປະເທດພົບສະພາບອາກາດທີ່ຮ້າຍແຮງພ້ອມກັນ, ກໍຈະເກີດບັນຫາຂາດແຄນທີ່ກະທົບເປັນຕ່ອງໂສ້ທົ່ວໂລກ. ໂດຍການຄົ້ນຄວ້າຄັ້ງສະບັບໃໝ່ແມ່ນໄດ້ປັບປຸງແບບຈຳລອງທາງເສດຖະກິດໃຫ້ສະທ້ອນຄວາມເປັນຈິງຫຼາຍຂຶ້ນ, ໂດຍສະເພາະຜົນກະທົບຈາກໄພພິບັດທີ່ເກີດຂຶ້ນພ້ອມກັນໃນຫຼາຍປະເທດ ອາດເຮັດໃຫ້ຜົນຜະລິດຫຼຸດລົງ, ເຄື່ອງຂອງແພງຂຶ້ນ, ເກີດພາວະເງິນເຟີ້ດ້ານອາຫານ ແລະ ຫຼຸດປະສິດທິພາບການເຮັດວຽກຂອງແຮງງານ. ແບບຈຳລອງແບບເກົ່າເຄີຍຄາດການວ່າ ມີບາງປະເທດທີ່ໄດ້ຮັບຜົນກະທົບຈາກອຸນຫະພູມທີ່ສູງຂຶ້ນ, ແຕ່ການສຶກສານີ້ກັບພົບວ່າ ຄວາມເສຍຫາຍຈາກພາວະໂລກຮ້ອນນັ້ນຮຸນແຮງຈົນທຸກປະເທດໃນທົ່ວໂລກຈະໄດ້ຮັບຜົນກະທົບບໍ່ຫຼາຍກໍໜ້ອຍ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.